ຊິໄປຊິເລີ ໄປໃສ? ໂອ້ ມວຍ ມວຍໜຶ້ງເຂົ້າພີ່ນ້ອງ ມວຍໜຶ້ງເຂົ້າ. ເພິ່ນກຳລັງສານ ຄົນມາຊ່ອຍຢູ່ບໍ່ ເຮັດໄຮ່ກະ? ມີຢູ່ ອ້າຍເຂີຍ. ອ້າຍເຂີຍ. ໂອ້ ຜູ້ບ່າວບໍ່ມາຊ່ອຍບໍ່? ບໍ່ມີຜູ້ບ່າວ. ບໍ່ມີຜູ້ບ່າວອີກແລ້ວ. ຂະໜົມ. ຂອບໃຈ ຂອບໃຈ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ເອົາ EP ນີ້ບ່າວໂນດກຳລັງຈະເດີນທາງໄປທີ່ຈຸດສຸມຜາບັງພີ່ນ້ອງ. ຈຸດສຸມຜາບັງນີ້ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ. ເປັນຈຸດທີ່ວ່າຕິດກັບຊາຍແດນລາວຫວຽດນາມເນາະ. ຄົນທາງເຂດນັ້ນນັ້ນ ສ່ວນຫຼາຍເຂົາຈະເປັນຄົນຊົນເຜົ່າບຣູ ຊົນເຜົ່າຕຣີພີ່ນ້ອງເນາະ ທີ່ວ່າເຂົາອາໄສຢູ່ທາງພວກນັ້ນເນາະ. ເປັນໝູ່ບ້ານຊົນນະບົດແບບດັ້ງເດີມຂອງຄົນລາວເຮົາພີ່ນ້ອງ. ຕິດຕາມບັນຍາກາດໄປນຳກັນເນາະ. ບ່າວໂນດຈະພາພໍ່ແມ່ພີ່ນ້ອງໄປເບິ່ງບັນຍາກາດຊົນນະບົດຢູ່ໃນເຂດນັ້ນອີກເທື່ອໜຶ່ງພີ່ນ້ອງເອີຍ ໃນຊ່ວງລະດູແລ້ງແບບຊີ້. ອາກາດຊ່ວງນີ້ນີ້ທາງນັ້ນຈະໜາວພີ່ນ້ອງ. ເອົາ ດຽວເດີນທາງກັນພີ່ນ້ອງ. ສະບາຍດີ. ຊິໄປໃສອີ່ແມ່? ບໍ່ ເຮົາໄປກຣີດຢາງ. ໂອ້ ຈະໄປກຣີດຢາງ. ໂອ້ ໄກບໍ່ ເຢິງບໍ່? ໄກ. ໄກ. ໂອ້ ບໍ່ໄປນຳບໍ່? ບໍ່ ນີ້ເຮົາຢູ່. ເອີ ຢູ່ນີ້. ເພິ່ນຊິໄປກຣີດຢາງພີ່ນ້ອງເອີຍເນາະ. ເອົາ ກຣີດແລ້ວ ແລ້ວໃສ່ນ້ຳກົດແລ້ວເມືອ. ເອີ ເມືອ. ເຈົ້າມາແຕ່ທາງແຂວງໃດ? ບໍ່ ເຮົາຢູ່ຫຼວງພະບາງ. ໂອ້ ເຈົ້າມາແຕ່ຫຼວງພະບາງພຸ້ນ. ປ້າ ພີ່ນ້ອງ ເພິ່ນມາແຕ່ຫຼວງພະບາງ. ປ້າ ມາຮັບກຣີດຢາງຢູ່ພີ້. ວ່າຢູ່ສຳນຽງການເວົ້າຄືບໍ່ອັນນັ້ນ ບໍ່ຄືທາງນີ້. ມາແຕ່ຫຼວງພະບາງ ມາດົນແລ້ວບໍ່? ດົນແລ້ວມາ. ໂອ້ ບໍ່ຄິດຮອດບ້ານບໍ່ ມາແຕ່ຫຼວງພະບາງ? ປີນີ້ເຮົາຊິເມືອ. ປີນີ້ຊິເມືອ. ຮ້ອນເນາະທາງນີ້ເນາະ. ທາງ ຮ້ອນ. ອາກາດຮ້ອນເນາະ ບໍ່ຄືທາງບ້ານເຈົ້າ. ທາງບ້ານເຈົ້າໜາວ ຫຼວງພະບາງນະພີ່ນ້ອງ. ເອີ ໜາວ. ເອີ ແມ່ຊື່ຫຍັງ? ເຮົາຊື່ຮັກ. ເອີ ແມ່ຮັກ ເພິ່ນມາແຕ່ຫຼວງພະບາງພີ່ນ້ອງ ໄກເຕີບໄດ໋ຈາກແຂວງສະຫວັນນະເຂດ. ດຽວນີ້ເພິ່ນມາກຣີດຢາງຢູ່ແຂວງສະຫວັນນະເຂດພີ້. ປະມານເກືອບເປັນ 1000 ກິໂລນະ ເພິ່ນມາພີ້ເນາະ. ໂອ້ ບັດເດີນທາງເມືອມານີ້ຈັກມື້ ມາສະຫວັນນີ້? ສາມມື້. ສາມມື້. ປ້າ ເອົາແມ່ ໄປ ໄປ ໄປ. ໂດຍ ຂອບໃຈເດີ. ເອົາ ໂອ້ຍ ເພິ່ນມາແຕ່ຫຼວງພະບາງພີ່ນ້ອງເອີຍ ມາແຕ່ທາງເຂດເໜືອ ມາກຣີດຢາງຢູ່ສະຫວັນນະເຂດ ເມືອງເຊໂປນພີ້ໃດ໋ເນາະ. ໂອ້ ຊວນເພິ່ນ ເພິ່ນບໍ່ໄປນຳ. ໄປກ່ອນເດີ. ໂດຍ ບ່າວໂນດຊວນເພິ່ນແລ້ວເພິ່ນບໍ່ໄປນຳພີ່ນ້ອງເນາະ. ເຂົາມາແຕ່ຫາຢູ່ຫາກິນພີ່ນ້ອງເນາະ. ຄົນໃນເຂດນີ້ ໂອ້ ດຸໝັ່ນຂະໜາດ. ບາງຄົນກໍໄປຮັບຈ້າງຢູ່ໃນເມືອງ ບາງຄົນມີໄຮ່ມີສວນເຂົາກໍແບບນີ້ແຫຼະ. ສະບາຍດີ. ບັນຊວນ ບັນຊວນ. ມາແຕ່ຊິເລີນີ້? ມາແຕ່ໄຮ່ ມາແຕ່ໄຮ່. ເອີ ມາໄຮ່ ໂອ້ ລູກເອີຍ. ມາແຕ່ຫາຢູ່ຫາກິນ ມາແຕ່ໄຮ່. ເຢິງບໍ່ໄຮ່ ເຢິງບໍ່? ເຢິງເອີຍ. ໄປແຕ່ເຊົ້າພຸ້ນບໍ່? ເອີ ເອີ ໄປແຕ່ເຊົ້າແລ້ວລູກເອີຍ. ຂະໜົມ. ຂອບໃຈ ຂອບໃຈ. ເອົາ ພຸ້ນນະ ຈັບເອົາລູກ ຈັບເອົາ ເອົາ ຈັບເອົາ ຈັບເອົາ ມັນເຫ່ຍແລ້ວ. ເອົາບໍ່ ຜູ້ໃຫຍ່ນະ? ເອົາ ເອົາ ໂອ້ ຜູ້ໃຫຍ່ເລີຍ ເອີ ເມື່ອຍໆນີ້. ມາແມ່ນະ ພາໄປໃສ? ເອີ ຂອບໃຈຫຼາຍລູກເອີຍ ຈະໄດ້ມີ ຢາຍຂະໜົມ. ໂດຍ ເຈົ້າຢູ່ບ້ານໃດນີ້? ນີ້ ໝໍ່ໆ ນີ້ແຫຼະ ບ້ານປະງານີ້ແຫຼະ. ເດີນມາແຮງ. ເອີ ໃສ່ເບິ່ງແດ່ ແນວໄປຫານະ. ອັນ ເອົານະ ອັນນີ້ໝາກຖົ່ວ. ເອີ ໝາກຖົ່ວ ເອົາໂລດລູກ. ບໍ່ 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 ຈັບເບິ່ງຊື່ໆ. ເອີ ພີ່ນ້ອງ ອັນນີ້ເພິ່ນເອົາມາແຕ່ໄຮ່ເພິ່ນນະ. ຄືໝາກຖົ່ວ ໝາກຖົ່ວກິນ. ພາສາທາງນີ້ເຂົາຮ້ອງຫຍັງໝາກຖົ່ວ? ສະຕອງ. ສະຕອງ. ເອີ ສະຕອງ ໝາກຖົ່ວ. ໂອ້ ໝາກຖົ່ວ ພາສາເຈົ້າ. ໂດຍ ເອົາ ຂອບໃຈເດີ ເອົາໄປກິນໂລດ ເຈົ້າບໍ່ເປັນຫຍັງ. ໂອ້ ເພິ່ນຍ່າງມາ ຍ່າງມາ ຍ່າງເມືອ ໄກເຕີບເນາະ. ເອີ ເປັນວິຖີຊີວິດຊາວບ້ານເຂົາເຈົ້າພີ່ນ້ອງເນາະ. ຕອນເຊົ້າຜູ້ຍິງຢູ່ໃນເຂດນີ້ນີ້ ເຂົາຈະໄປຫາຢູ່ຫາກິນເນາະ ຕອນເຊົ້າໆ ພາກັນຍ່າງໄປຫາຢູ່ຫາກິນ. ຍາມແລງມາແລ້ວກໍພາກັນຍ່າງເມືອ. ແຕ່ນີ້ຕອນບ່າຍແຫຼະພີ່ນ້ອງ ບ່າຍໆນີ້ກໍເລີ່ມເມືອເຮືອນເມືອຊານແລ້ວເນາະ. ເມື່ອແຕ່ງຢູ່ຄົວກິນລຽບຮ້ອຍປຶບ ລົງໄຮ່ອີກໄດ໋ບັດນີ້ ໄປຫາຢູ່ຫາກິນອີກພີ່ນ້ອງ ເອົາມາໄປກິນແລງອີກ. ໄປກ່ອນເດີ. ໂອ້ຍ ຄືກັນ ຢູ່ດີມີແຮງ. ເນາະ ນີ້ແຫຼະບັນຍາກາດຖະໜົນຫົນທາງເຂົ້າໄປພີ່ນ້ອງເອີຍ ໃນຊ່ວງນີ້ກະເປັນເສັ້ນທາງພູເດ້ພີ່ນ້ອງເນາະ ເປັນເສັ້ນທາງພູ. ບາງມະໂນດໄປນີ້ເປັນເສັ້ນທາງທີ່ວ່າເລາະລຽບໄປຕາມຕີນພູເນາະ ແບບຊີ້ ກະຖືວ່າເປັນເຂດທີ່ວ່າເຂົ້າມາຢາກຫຍຸ້ງຍາກພີ່ນ້ອງ. ຖ້າວ່າຖືກຊ່ວງລະດູຝົນນີ້ແຮ່ງຍາກກວ່ານີ້ອີກເນາະ. ອັນນີ້ຊ່ວງແລ້ງທີ່ວ່າບ່າວໂນດໄດ້ພາພໍ່ແມ່ພີ່ນ້ອງເຂົ້າມານີ້ກະຢາກສະບາຍແດ່ພີ່ນ້ອງເນາະ ສະບາຍແດ່. ແຕ່ວ່າຖືກຊ່ວງຝົນນີ້ ໂອ້ຍ ບອກເລີຍວ່າເສັ້ນທາງເສັ້ນນີ້ນີ້ລຳບາກຫຼາຍ. ສ່ວນຫຼາຍຄົນໃນເຂດນີ້ນີ້ ເຂົາຈະໃຊ້ລົດຕອກໆໃນການເດີນທາງພີ່ນ້ອງເນາະ. ສະບາຍດີ ຊິໄປຊິເລີ ໄປໃສ? ຕະຫຼາດ. ໂອ້ ເພິ່ນພາກັນໄປຕະຫຼາດ ໜ້າຈະອອກໄປອັນຕະຫຼາດຢູ່ທາງນອກນີ້ນະພີ່ນ້ອງເນາະ ໜ້າຈະໄປອັນຕະຫຼາດວິລະເນາະ ບໍ່ກະອອກໄປທາງບ້ານນາບໍ່ນີ້ ເປັນຮ້ານຂາຍເຄື່ອງສົ່ງ ສ່ວນຫຼາຍຢູ່ທາງເຂດນັ້ນຈະຫຼາຍພີ່ນ້ອງ. ໂອ້ ເບິ່ງບັນຍາກາດທາງໜ້າພີ່ນ້ອງເອີຍ ຫວ່າງນີ້ຈະເປັນພູຊັນເດ້ ລົດມັກເກີດອຸບັດຕິເຫດພີ່ນ້ອງ ຫວ່າງນີ້ນີ້ເນາະ. ຖ້າວ່າຖືກຊ່ວງລະດູຝົນນີ້ ລົດເບກບໍ່ຢູ່ນະພີ່ນ້ອງ ຈະຕົກລົງໄປພຸ້ນແຫຼະເນາະ ເປັນພູຊັນລົງໄປເລີຍ. ເຮົາແນມໄປຂ້າງໜ້ານີ້ຈະເປັນສາຍພູຫຼວງທີ່ຕິດຈອດກັບປະເທດຫວຽດນາມ. ສາຍພູນີ້ບ່າວໂນດກໍບໍ່ຮູ້ຄືກັນວ່າເພິ່ນຮ້ອງວ່າພູຫຍັງພີ່ນ້ອງເນາະ ແຕ່ວ່າຈະເປັນສາຍພູທີ່ວ່າຕິດກັບປະເທດຫວຽດນາມແຫຼະເນາະ ເປັນສາຍດຽວກັນເລີຍ ຍາວຢຽດຮອດປະເທດຫວຽດນາມພີ່ນ້ອງເນາະ. ຍັງອຸດົມສົມບູນຢູ່ພີ່ນ້ອງ ປ່າຂ້າງໜ້ານີ້ເນາະ ໃນຫົວພູນີ້. ໂອ້ຍ ເປັນຕາຢ້ານເຕີບເສັ້ນທາງກະ. ຕາມຖະໜົນຫົນທາງທີ່ເຮົາຂັບເຂົ້າມານີ້ ກໍຈະເຫັນຊາວບ້ານເຂົາເຈົ້າໄປຫາຢູ່ຫາກິນພີ່ນ້ອງເນາະ ຕາມຖະໜົນຫົນທາງ. ປ່າແຖວນີ້ຍັງເປັນປ່າທີ່ວ່າອຸດົມສົມບູນ. ບັນຊວນ ສະບາຍດີ. ໂອ້ ໄປຫາອາບັງ ຫາອາບັງບໍ່? ໄປຫາຢູ່ຫາກິນ. ໄປຜູ້ດຽວເລີຍ. ໄດ້ຫຼາຍຢູ່ບໍ່? ໄດ້ໜ້ອຍໜຶ່ງ. ສ່ວນຫຼາຍເປັນອາບັງເລີຍຄົນນັ້ນເດ້. ອັນນີ້ບ້ານເຈົ້າຮ້ອງອາບັງຫຍັງ? ເຮືອນຢູ່ນີ້ເນາະ ເຮືອນຢູ່ເຄີໆນີ້. ໄປເອົາອາບັງພີ່ນ້ອງເອີຍ ແນວກິນເດ້ ແນວກິນແລງເນາະ ຈະເປັນອາບັງຕາກແຫ້ງ ຈະເປັນອາບັງພີ່ນ້ອງເນາະ ຈະເປັນອາບັງ. ແນວກິນແລງຂອງເຂົາສ່ວນຫຼາຍກໍຈະເປັນອາບັງ ເປັນໜໍ່ໄມ້ພີ່ນ້ອງ. ເອົາ ຊຸດກ່ອນນີ້ບ້ານນີ້ບ່າວໂນດເຄີຍຖ່າຍທຳໃຫ້ພີ່ນ້ອງໄດ້ເບິ່ງນັ້ນແຫຼະ ມາຊຸດນີ້ອາດຈະບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ເພາະວ່າຊຸດນັ້ນບ່າວໂນດມານະ ຝົນມັນຕົກພີ່ນ້ອງ ຝົນຕົກເຮັດໃຫ້ບັນຍາກາດນີ້ ໂອ້ ໝູ່ບ້ານເພິ່ນນີ້ມີແຕ່ທະເລໝອກເລີຍ ເຫັນບໍ່? ພູໜ່ວຍທາງໜ້ານີ້ແຫຼະພີ່ນ້ອງເອີຍເນາະ ເປັນທະເລໝອກເລີຍເດ້ ບັນຍາກາດດີຂະໜາດເລີຍຊ່ວງນັ້ນນະ. ເດີນທາງກັນຍາວໆພີ່ນ້ອງ EP ນີ້ແມ່ນ EP ທີ່ບ່າວໂນດຈະມາອັບເດດຖະໜົນຫົນທາງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ໃນຊ່ວງລະດູແລ້ງແບບນີ້ ເສັ້ນທາງເຂົ້າໄປກະສະດວກສະບາຍແລ້ວແຫຼະພີ່ນ້ອງເນາະ ບໍ່ໄດ້ຫຍຸ້ງຍາກປານໃດ. ໂອ້ ອັນນີ້ໜ້າຈະແມ່ນອັນນັ້ນ ເຂົາເຈົ້າເອົາມາໃຫ້ເຮັດຫ້ອງນ້ຳພີ່ນ້ອງເນາະ ເປັນຖັງປູນ. ໂອ້ໂຫ ເສັ້ນທາງເຂົ້າໄປ ເຮົາຈະພົບເຫັນລົດ 22 ລໍ້ແບບຊີ້ ເຂົາເຈົ້າມາແກ່ອັນນັ້ນພີ່ນ້ອງ ແກ່ໄມ້ວິກເນາະ ນີ້ໄມ້ວິກ ຈະແກ່ໄປຂາຍໃຫ້ກັບອັນໂຮງງານຊັນເປເປີຢູ່ນອກພຸ້ນແຫຼະ. ອີ່ແມ່ນີ້ລາວຊິໄປໃສ ອີ່ແມ່ນີ້ ເອົາແບກຫວາຍເດ້ນີ້. ບັນຊວນນີ້ແມ່ເອີຍ ໄປຊິເລີ ໄປເຮັດຮົ້ວ ຮະ? ເຮັດຮົ້ວນີ້ ເຮັດຮົ້ວ ເຮັດຮົ້ວອ້ອມໄຮ່ ໂອ້ ອ້ອມສວນ ອ້ອມສວນ ປູກໝາກສາລີ ເຢິງບໍ່? ໄງ ຢູ່ເຄີໆນີ້ ບັກຫຼ້າກິນບໍ່ຂະໜົມ? ຈາກແກ້ວມາ ເ ອົາຂະໜົມໃຫ້ນ້ອງເພິ່ນກ່ອນ. ເອົາບັກຫຼ້າ ເອົາ. ໂອ້ ບໍ່ແມ່ນບັກຫຼ້າເດ້ ອີຫຼ້າເນາະ. ເອົາ ໃຫ້ແມ່ເຖົ້າແທນ. ຂອບໃຈ. ໂອ້ ອັນນີ້ຫວາຍເນາະ. ບໍ່ ຫວາຍດິນ. ອັນນີ້ຫວາຍດິນ. ໂອ້ ມັນບໍ່ ເອົາໄປຜູກນີ້ດົນບໍ່? ດົນນະ ຮອດປີ. ໂອ້ ຮອດປີພຸ້ນ. ເອົາ ເປາະໆ ແມ່ເອີຍ ເປາະໆ. ເພິ່ນຊິໄປເຮັດວຽກເພິ່ນ ກິນເຂົ້າສວຍແລ້ວ ແລ້ວກໍພາກັນໄປເຮັດໄຮ່ເຮັດສວນແລ້ວບັດນີ້ ກຽມເຮັດປູກສາລີຂາຍເນາະ. ເອົາ ໄປໆ ແມ່ເອີຍ ຍ່າງໆ ຍ່າງ. ເພິ່ນຢູ່ໃກ້ໆນີ້ພີ່ນ້ອງ ເພິ່ນບໍ່ໄດ້ຢູ່ໄກ. ເຮົາກໍເດີນທາງຕໍ່. ນີ້ແຫຼະ ວິຖີຊີວິດໃນຊົນນະບົດ. ຍາມແບບຊີ້ກໍໄປເຮັດໄຮ່ເຮັດສວນແລ້ວນາແຫຼະເນາະ. ໂອ້ ນາກໍໝົດ ນ້ຳຖ້ວມໝົດ. ນ້ຳຖ້ວມບໍ່ນີ້ນະ? ໂອ້ ໄດ້ເຂົ້າໜ້ອຍດຽວໜຶ່ງ. ນີ້ເດັກນ້ອຍໃນເຂດຊົນນະບົດນີ້ ໄປຫາຢູ່ຫາກິນ ຫາຫຼິ້ນພ້ອມ ໄປຫາຢູ່ຫາກິນພ້ອມ. ພາກັນບັດຢູ່ນີ້ ນີ້ ວິຖີຄົນຊາວໄຮ່ຊາວສວນພີ່ນ້ອງ. ບັນຊວນແມ່ເອີຍ. ໂອ້ ເຮັດໄຮ່ເຮັດສວນບັດນີ້ ເຮັດສວນອ້ອມສວນໄວ້. ນ້ຳລົງແລ້ວເນາະ ນ້ຳຂຶ້ນແລ້ວ ຖ້ວມໝົດແລ້ວແຖວນີ້ພີ່ນ້ອງເອີຍ. ເຂົ້າຕາຍຈົນໝົດເລີຍ. ບັດນີ້ແລ້ວນາແລ້ວມາເຮັດສວນບັດນີ້ພີ່ນ້ອງ. ເພິ່ນວ່າຈະປູກໝາກສາລີເພິ່ນວ່າ. ແມ່ນໝົດເລີຍແຫຼະນີ້ ເພິ່ນເຮັດ. ໄມ້ນີ້ຄືໄມ້ເຮ້ຍໄມ້ພາງພີ່ນ້ອງ ເພິ່ນເອົາມາແຕ່ພູພຸ້ນໃດເນາະ ພູພຸ້ນ. ເອົາມາແລ້ວກໍເອົາມາເຮັດສວນແບບຊີ້ ມັດ ເຮັດເປັນຕາໜ່າງແບບຊີ້ ມັດອ້ອມໄວ້ພຸ້ນ ຄວາມເພິ່ນດຸເພິ່ນໝັ່ນພີ່ນ້ອງ. ແມ່ນໝົດເລີຍແຫຼະ ໄຮ່ສວນເພິ່ນແຖວນີ້ ເຮັດຜູ້ດຽວ. ເຈົ້າຊິປູກຫຍັງເຈົ້ານະ? ປູກສາລີ ປູກສາລີຄືກັນ. ໂອ້ຍ ຍາມນີ້ເພິ່ນຕ້ອງປູກສາລີຍາມນີ້. ແມ່ເອີຍ ຈ່າແກ້ວຮະ ຈ່າແກ້ວ. ເອົາຂະໜົມໃຫ້ອ້າຍເພິ່ນກ່ອນພີ່ນ້ອງ. ອັນນີ້ດິນແມ່ໝົດເລີຍເນາະ. ໃຄຢູ່ໃກ້ນ້ຳເນາະ. ບັດຍາມເຮັດນາລະຍາກ. ຍາກ ນ້ຳຖ້ວມ. ນີ້ນ້ຳກໍຢູ່ໃກ້ໆນີ້ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ຊີວິດຂອງຄົນໃນຊົນນະບົດເຮົາເນາະ. ຍາມແລ້ວໄຮ່ແລ້ວນາເປັນທີ່ຮຽບຮ້ອຍແລ້ວ ກໍມາເຮັດສວນຕໍ່ພີ່ນ້ອງ. ສວນທີ່ເພິ່ນຈະເຮັດນີ້ກໍຄືສວນສາລີເນາະ ສວນສາລີ ເພາະວ່າຈະເອົາໄປໄວ້ຂາຍແດ່ ເອົາໄວ້ກິນແດ່ພີ່ນ້ອງ. ເອົາ ເຮົາກໍເດີນທາງກັນຕໍ່ພີ່ນ້ອງເນາະ. ດຽວມີອັນກິດຈະກຳດີໆ ແລ້ວບ່າວໂນດຈະຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ທາງເຂດນີ້ນີ້ຍັງມີບ້ານໄມ້ ເຮືອນໄມ້ນີ້ຍັງຫຼາຍພີ່ນ້ອງເນາະ. ບ້ານໄມ້ເຮືອນໄມ້ນີ້ຍັງຫຼາຍ ເປັນໝູ່ບ້ານດັ້ງເດີມຂອງຄົນລາວ ຫຼືວ່າຄົນໃນຊົນເຜົ່າບຣູເຜົ່າຕຣີພີ່ນ້ອງເນາະ ໝູ່ບ້ານ. ໃຫ້ຖາມແດ່ ອັນນີ້ບ້ານຫຍັງ? ບ້ານປະງາ. ຮະ? ບ້ານປະງາ. ບ້ານປະງາ. ແມ່ນ. ອ້າຍຢາກຂໍຖ່າຍທຳອັນໃນຊົນນະບົດນີ້ໄດ້ບໍ່? ໄດ້. ໝູ່ບ້ານໄດ້ເນາະ? ໄດ້. ນ້ອງອະຊື່ຫຍັງ? ສັກ. ຊື່ສັກ. ແມ່ນ. ອາຍຸຈັກປີລະ? ໄດ້ລະປະມານ 17. 17 ປີລະ. ໂອ້ ເປັນສາວແລ້ວພີ່ນ້ອງ ທາງກະມູນເນາະ ຜູ້ສາວທາງນີ້ເນາະ. ເຮືອນນ້ອງຢູ່ໃສ? ນີ້ເດ້. ນີ້ເລີຍ. ນ້ອງສັກພີ່ນ້ອງ ອາຍຸ 17 ປີ. ບໍ່ໄດ້ໄປໄຮ່ເລີຍເນາະ ພັກແລ້ວ. ແລ້ວແລ້ວ. ແລ້ວແຫຼະ. ມີຄົນມາຊ່ອຍຢູ່ບໍ່ເຮັດໄຮ່ກະ? ມີຢູ່ ອ້າຍເຂີຍ. ອ້າຍເຂີຍ. ໂອ້ ຜູ້ບ່າວບໍ່ມາຊ່ອຍບໍ່? ບໍ່ມີຜູ້ບ່າວ. ບໍ່ມີຜູ້ບ່າວອີກແລ້ວ ນ້ອງສັກບໍ່ມີຜູ້ບ່າວອີກແລ້ວພີ່ນ້ອງ. ອັນນີ້ບ່າວໂນດບໍ່ໄດ້ດຶງກັບເພິ່ນເດີ ແຕ່ວ່າບ່າວໂນດເຫັນເພິ່ນກໍເລີຍວ່າແວ່ມາຖ່າຍເພິ່ນ. ຈາແກ້ວບໍ່? ຮະ? ອັນນີ້ຂະໜົມນະ. ໃຄແຕ່ເພິ່ນບໍ່ອາຍກ້ອງ. ອາຍຫຍັງ ເນາະ ອາຍຫຍັງເນາະ. ບາງຄົນບ່າວໂນດໄປຖ່າຍປຶບແລ່ນໄປພຸ້ນ ອອກໄປໄຮ່. ປົກກະຕິກໍມີຄົນມາຖ່າຍ ຂອບໃຈ. ມີມາຫາເຈົ້າຢູ່ບໍ່? ກິນບໍ່? ຈາແກ້ວ ມາ ອາຍ. ເອົາໃຫ້ຕື່ມອີກ. ນ້ອງສັກພີ່ນ້ອງ. ອັນນີ້ອ້າຍລືມເລີຍ ບ້ານຫຍັງເກາະ? ບ້ານປາງາ. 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 ໂອ້ ຄົນຫຼາຍເນາະ ແຕ່ວ່າຄືງຽບໆເນາະ. ເຂົາໄປໃສໝົດນະ? ຜູ້ສາວສ່ວນຫຼາຍເຂົາບໍ່ຢູ່ເຮືອນ ເຂົາໄປເຮັດວຽກ ເຂົາໄປກຣີດຢາງໝົດແລ້ວ. ເຂົາໄປກຣີດຢາງໝົດແລ້ວ. ແມ່ນ. ຊ່ວງນີ້ໄກບໍ່ ເຢິງບໍ່? ບ້ານນັ້ນ ບ້ານ ຈັກເອີ້ນບ້ານຫຍັງ ລືມແລ້ວ. ຢູ່ນອກຫັ້ນບໍ່? ໂອ້ ບ້ານສະເຫວດຫັ້ນນີ້. ເບິ່ງທາງເຂົ້າ. ເບິ່ງທາງເຂົ້າຫະ. ປ່າຢາງເຕັມຢູ່ເບື້ອງຂວາມືຫັ້ນບໍ່? ເຮົາໄປຢູ່ເບື້ອງຊ້າຍມື. ພີ່ນ້ອງ ໄປອັນນັ້ນໝົດແລ້ວເພິ່ນວ່າ ໄປກຣີດຢາງໝົດແລ້ວ ຜູ້ສາວບ້ານນີ້ນະ. ສະເພາະຈຶ່ງງຽບໆເນາະ ເຂົາໄປຮັບຈ້າງເຮັດວຽກເນາະ. ປົກກະຕິຊ່ວງໜາວໆນີ້ເຫັນຫຼາຍຄົນກໍນັ່ງຢູ່ໃນໜ້າບ້ານນະ ຜິງໄຟ. ຂ້ອຍນີ້ລະນັ່ງຜູ້ດຽວ. ເຈົ້າບໍ່ໄດ້ໄປບໍ່ຊະ? ບໍ່ ບໍ່ມີໃຜເຮັດວຽກເຮືອນເດ້. ແລ້ວເຈົ້າຢູ່ເຮືອນ ເຮັດວຽກຊ່ອຍແມ່. ແມ່ກໍເຖົ້າແລ້ວ. ແມ່ກໍເຖົ້າແລ້ວ. ອາໄສແຕ່ຂ້ອຍຜູ້ດຽວເຮັດ. ຈັກປີແລ້ວແມ່ນະ? ອາຍຸເພິ່ນ ບໍ່ຮູ້ຈັກເນາະ. ນ້ອງສາວບໍ່ໄດ້ຮຽນໜັງສືແລ້ວບໍ່? ບໍ່. ອອກໂຮງຮຽນແລ້ວ? ໂດຍ. ຮຽນຮອດ ມ. ໃດເຈົ້າຮຽນ? ອອກຕັ້ງແຕ່ນ້ອຍ ຮຽນຕັ້ງແຕ່ ປ.2. ຮຽນແຕ່ ອອກແຕ່ ປ.2. ແມ່ນ ເຮັດວຽກຕັ້ງແຕ່ນ້ອຍ. ເຮັດວຽກແຕ່ນ້ອຍ ຫາເງິນ. ພີ່ນ້ອງ ທາງເຂດນີ້ແນວນີ້ ນະ ກະຫາໜໍ່ໄມ້ຂາຍ ໄດ້ເງິນກະໃຫ້ແມ່ຊື້ ພໍໄດ້ຊື້ເປັນນົວກິນ. ຊື້ເປັນໜອກເປັນນົວເນາະ. ເອົາ ນີ້ແຫຼະວິຖີຊີວິດຊົນນະບົດພີ່ນ້ອງເອີຍເນາະ ບໍ່ໄດ້ຫຼູຫຼາຄືຄິດໃດ. ບາງຄອບຄົວກະລຳບາກ ບາງຄອບຄົວກະສະບາຍເນາະ ຕາມສັບຕາມ ແຕ່ລະຄອບຄົວກໍບໍ່ຄືກັນເນາະ. ອັນນີ້ນ້ອງສັກເພິ່ນ ບັງເອີນວ່າບ່າວໂນດຂັບກາຍບ້ານເພິ່ນ ບ້ານປາງາ ກໍເລີຍມາແວ່ຖ່າຍເນາະ. ຈັກໜ້ອຍບ່າວໂນດກໍຊິເດີນທາງຕໍ່ ອ້າຍຊິເຂົ້າໄປພະບັງພຸ້ນແຫຼະ. ເອົາ ດຽວບາງເທື່ອກັບອອກມາ ດຽວຊິມາແວ່ຫຼິ້ນນຳເດີ. ຂອບອົກຂອບໃຈຫຼາຍໆ. ແລ້ວໆ ຍັງບໍ່ທັນກິນເລີຍຊິ. ບໍ່ເປັນຫຍັງ ບໍ່ເປັນຫຍັງ ຂອບໃຈຫຼາຍໆເດີ. ໂດຍ ໃຫ້ໄປກ່ອນ. ໂດຍ ໂດຍ ໂດຍ. ສະບາຍດີ ສະບາຍດີ. ເຈົ້າ ບັນຊວນ ບັນຊວນ. ອໍ ກຳລັງເຮັດຫຍັງນີ້? ເຮັດມ້ວຍ. ຫວດ ມ້ວຍໜຶ້ງເຂົ້າ ມ້ວຍ ມ້ວຍ ມ້ວຍໜຶ້ງເຂົ້າພີ່ນ້ອງ ມ້ວຍໜຶ້ງເຂົ້າ. ເພິ່ນກຳລັງສານ. ມີແມ່ແບບມັນເນາະ ເອົາຂະໜາດສ່ຳນີ້ ແຕ່ກໍໃສ່ແບບນີ້ໃຫ້ເລີຍ. ດົນບໍ່ເຮັດນີ້ນະ? ໂອ້ ດົນເລີຍ. ຢູ່ເຮືອນລະແລ້ວໄຮ່ແລ້ວສວນແລ້ວພີ່ນ້ອງ. ຈ້າ ມາຢູ່ເຮືອນກໍພາກັນມາເຮັດອັນຫວດ ຫຼືວ່າມ້ວຍໜຶ້ງເຂົ້າ. ຢູ່ທາງພາກອີສານຂອງໄທນີ້ກໍມີພີ່ນ້ອງ. ຫວດໜຶ້ງເຂົ້າແບບຊີ້ນີ້ເນາະ ຢູ່ທາງພາກລາວເຮົານີ້ແຮ່ງຫຼາຍພີ່ນ້ອງ ແບບນີ້ນີ້ແຮ່ງຫຼາຍ. ຊາວບ້ານເຂົານີ້ຈະສານເອງເນາະ. ອັນນີ້ບ້ານຫຍັງພໍ່ນີ້? ບ້ານຫ້ວຍປູນ. ບ້ານຫ້ວຍປູນແຫຼະເນາະ. ໂອ້ ໃຊ່ ກາຍບ້ານປາງາມາພີ່ນ້ອງ. ແມ່ນລະ ເປັນໝູ່ບ້ານທີ່ວ່າບໍ່ໃຫຍ່ ບ້ານນ້ອຍໆເນາະ. ເປັນບ້ານນ້ອຍໆ ບ້ານບໍ່ໃຫຍ່ນະ. ຜູ້ຄົນກໍຍັງງຽບໆເນາະ. ເຂົາໄປຮັບຈ້າງບໍ່? ຊ່ວງນີ້ ຮັບຈ້າງແຫຼະ. ເຂົາໄປເຮັດວຽກແລ້ວເນາະ. ເຮັດວຽກນຳຈີນນັ້ນນະ. ໄປເຮັດວຽກນຳຈີນພີ່ນ້ອງ. ຕັດໄມ້ວິກໄມ້ວອກມັນ. ຕັດໄມ້ວິກ. ໂອ້ ຕັດໄມ້ວິກ ແລ້ວກະຂູດ ຂີດຢາງ. ຂີດຢາງ. ຂີດຢາງພາລາຈີນນັ້ນແຫຼະ. ຂີດຢາງພາລາຈີນເນາະ ພໍໄດ້ເງິນພີ່ນ້ອງເອີຍ. ພໍໄດ້ຊື້ບໍ່ເຜັດ ພໍໄດ້ຊື້ແປ້ງນົວເນາະ. ຈ້າ ຈ້າ ຢູ່ຊື່ໆບໍ່ມີເງິນແລ້ວ ບໍ່ໄດ້ເຮັດນັ້ນ ເນາະ. ຍາມວ່າງໆກໍໄປເນາະ. ເອົາ ນີ້ແຫຼະວິຖີຊີວິດຊາວບ້ານເພິ່ນພີ່ນ້ອງເອີຍ. ແລ້ວໄຮ່ແລ້ວນາແລ້ວສວນຫຍັງຮຽບຮ້ອຍປຶບ ກໍມາສານຫວດ ກໍເຮັດສິລະ ອັນນ່າ ງານຫັດຖະກຳຕ່າງໆ ບໍ່ວ່າຈະເປັນຕິບເຂົ້າກໍເປັນບໍ່ທາງນີ້? ເປັນ. ຕິບເຂົ້າກໍເປັນ. ກະດົ້ງກໍເປັນ. ເປັນ. ໂອ້ ເກັ່ງເນາະ. ບໍ່ເກັ່ງເລີຍຮຽນ. ແຕ່ຄົນລຸ້ນໃໝ່ນີ້ຊິບໍ່ເປັນແລ້ວບັດນີ້ແມ່ນບໍ່? ລຸ້ນໃໝ່ມີແຕ່ເງິນກັບເງິນເລີຍນີ້. ລຸ້ນເກົ່າແລ້ວ ລຸ້ນເກົ່າແລ້ວ. ເຂົາໄປຮັບຈ້າງງານເດ້ ເຂົາໄດ້ ຂ້ອຍຜູ້ເຖົ້າ ເຖົ້າແລ້ວບໍ່ຈັກແນວເຮັດ. ໄມ້ຫຍ້າຕອກຫຍັງກໍບໍ່ແພງ ເນາະ. ຕ້ອງໄດ້ຮຽນຮູ້ເອົາເພິ່ນວ່າ ຖ້າຄົນລຸ້ນໃໝ່ນີ້ກໍຊິຫາຍໄປແລ້ວພີ່ນ້ອງເອີຍ. ເຮັດຈັ່ງໃດນີ້ຊິໄປຕໍ່ລະພໍ່ວະ? ຊິອອກໄປພະບັງ. ພໍ່ຊິໄປໃສ? ເມືອບ້ານສະເຫວດມັນ. ໂອ້ ຄິດວ່າຊິໄປພະບັງ ຊິໄປນຳກັນ. ບໍ່ ບໍ່ໄດ້ໄປແລ້ວ ຍັງໄກເນາະ. ທາງລົດເຂົາເຈົ້າມາເຫັນຂໍຂີ່ນຳເຂົາເມືອ. ທີ່ເຮົາຈະເຂົ້າໄປຈຸດຊຸມພະບັງນີ້ເປັນເສັ້ນທາງດິນແດງແບບຊີ້ພີ່ນ້ອງ. ໃນຊ່ວງລະດູຝົນນີ້ຈະຫຍຸ້ງຍາກແດ່ເນາະ ແຕ່ວ່າໃນຊ່ວງແລ້ງນີ້ກະສະບາຍຢູ່ພີ່ນ້ອງ ແຕ່ວ່າອາດຈະບໍ່ລອຍເກີນໄປ. ສຳລັບວ່າໃຜຈະມາຫຼິ້ນມາທ່ຽວທາງເຂດນີ້ ຄວນເອົາລົດວິບາກມາພີ່ນ້ອງ ຫຼືວ່າລົດເວຟຄືບ່າວໂນດກໍໄດ້. ຖ້າວ່າ ເປັນລົດບັນທຸກກະດີຄືກັນພີ່ນ້ອງ ເປັນລົດກະບະກະດີເນາະ. ແຕ່ວ່າເປັນລົດເກັງນີ້ມາບໍ່ໄດ້ເດ້ ທາງເຂດນີ້ ເພາະວ່າມັນໄດ້ຂຶ້ນພູຂຶ້ນຜາພີ່ນ້ອງ ເປັນເສັ້ນທາງລາດຊັນເນາະ. ເສັ້ນທາງນີ້ຈະລ້ຽວຕາມຕີນພູໄປແບບຊີ້ແຫຼະພີ່ນ້ອງເນາະ. ຖ້າວ່າຖືກຊ່ວງຝົນນີ້ກະລຳບາກເນາະ ຊ່ວງຝົນນີ້ລຳບາກ ມາບໍ່ໄດ້ເລີຍແຫຼະລົດເກັງນີ້. ຫົວພູຢູ່ທາງເຂດນີ້ນີ້ເປັນຫົວພູສາຍພູຫຼວງ ທີ່ຕິດຈອດກັບປະເທດຫວຽດນາມພີ່ນ້ອງ. ສ່ວນຫຼາຍເຮົາເຂົ້າໄປໃນເຂດນີ້ນີ້ ເຮົາຈະເຫັນຊາວບ້ານເຂົາເຈົ້າປູກເຂົ້າພີ່ນ້ອງເນາະ ເຮັດໄຮ່ເຮັດສວນເນາະ. ຕາມຫົວພູຕີນພູຕ່າງໆນີ້ຈະມີສວນມັນພີ່ນ້ອງ ມີໄຮ່ເຂົ້າໄຮ່ເນາະ ມີສວນຢາງພີ່ນ້ອງ ສວນໄມ້ວິກພີ່ນ້ອງເອີຍເນາະ. ຢູ່ທາງເຂດນີ້ນີ້ຈະມີຫຼາຍ ແລະ ລະດູການຢູ່ເຂດນີ້ກໍແຕກຕ່າງກັບເຂດອື່ນພີ່ນ້ອງ. ອາກາດເຂດນີ້ຈະໜາວແຮງ ແລະ ຈະຊຸ່ມພີ່ນ້ອງ ເພາະວ່າຈະໄດ້ຮັບຝົນຈາກຫວຽດນາມແດ່ ແລ້ວກະໄດ້ຮັບລະດູໜາວຈາກລາວແດ່ພີ່ນ້ອງເນາະ ເຮັດໃຫ້ຢູ່ໃນເຂດນີ້ໄດ້ຮັບສອງລະດູການ. ແຕ່ວ່າມື້ນີ້ ມື້ທີ່ບ່າວໂໜດມານີ້ກໍເປັນມື້ທີ່ວ່າຝົນບໍ່ຕົກພີ່ນ້ອງເນາະ ເຮັດໃຫ້ເສັ້ນທາງເຂົ້າມານີ້ກໍຖືວ່າໄຄກວ່າເກົ່າ. ແຕ່ວ່າເຮົາມາຖືກຊ່ວງຝົນນີ້ກໍ ໂອ້ ຍາກກວ່າເກົ່າຫຼາຍພີ່ນ້ອງເນາະ. ເອົາ ເດີນທາງກັນຕໍ່ພີ່ນ້ອງ. ໂອ້ ລົມ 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 ລົມຂະໜາດເລີຍ. ບັນຍາກາດທາງນີ້ນີ້ ຖ້າວ່າໃຜມາຫຼິ້ນມາທ່ຽວຍາມຊ່ວງນີ້ ຕຽມເສື້ອກັນໜາວໄວ້ຫຼາຍໆ. ບ່າວໂໜດນຸ່ງສອງໂຕບໍ່ໄດ້ມານີ້ ເພາະວ່າອາກາດເຂດນີ້ນີ້ມັນບໍ່ຄືກັບທາງເຂດບ້ານເຮົາ. ບ້ານເຮົານີ້ປະມານ 19 ອົງສາ ຫຼື 20 ອົງສາ ມາເຂດນີ້ນີ້ປະມານ 14 ອົງສາພີ່ນ້ອງເນາະ. ຄວາມໜາວເຢັນ ແລ້ວກໍລົມແຮງມື້ນີ້. ເອົາ ເດີນທາງກັນຕໍ່ພີ່ນ້ອງ.